ສະມາຄົມເຜົ່າອິວມຽນ ແຂວງໄຊຍະບູລີ ໄດ້ຈັດງານບຸນສືບສານວັດທະນະທຳເຜົ່າອິວມຽນປະຈຳປີ 2026. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມຫຼວງເມືອງໄຊ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ຈອຍຄີນ ແຊເຕີນ ປະທານສະມາຄົມເຜົ່າອິວມຽນ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງແຂວງອ້ອມຂ້າງ, ເຜົ່າອິວມຽນທີ່ຢູ່ຕ່າງປະເທດ, ເຖົ້າແກ່ແນວໂຮມ ຕະຫຼອດຮອດຊາວອິວມຽນເຂົ້າຮ່ວມ. ໃນພິທີ, ທ່ານ ຈອຍຄີນ ແຊເຕີນ ໄດ້ລາຍງານການກະກຽມການຈັດງານສືບສານວັດທະນະທຳເຜົ່າອິວມຽນປະຈຳປີ 2026 ໂດຍສັງເຂບວ່າ ຊົນເຜົ່າອິວມຽນແມ່ນມີຖິ່ນຖານອົບພະຍົບມາຈາກສາທາລະນະລັດປະຊາຊົນຈີນ ແລະ ໄດ້ເຄື່ອນຍ້າຍມາປັກຫຼັກຖິ່ນຖານຢູ່ຕາມເຂດພູດອຍປະເທດລາວ, ໂດຍສະເພາະແມ່ນພາກເໜືອຂອງປະເທດລາວ, ສ່ວນໃຫຍ່ອາໄສການເຮັດໄຮ່ເຮັດສວນລ້ຽງຊີບ. ຈາກນັ້ນມາຮອດປີ 1985 ພາກສ່ວນໜຶ່ງໄດ້ລົງມາຕັ້ງຖິ່ນຖານຢູ່ຕາມຕົວເມືອງ ເພື່ອຄ້າຂາຍ ແລະ ບາງສ່ວນໄດ້ປູກຝັງລ້ຽງສັດເປັນອາຊີບ. ການດຳລົງຊີວິດຂອງຊົນເຜົ່າອິວມຽນໃນຕົວເມືອງ ແມ່ນມີຄວາມກະແຈກກະຈາຍ, ເຮັດໃຫ້ຂາດຄວາມສາມັກຄີ. ເພື່ອສືບສານປະເພນີວັດທະນະທຳເຜົ່າອິວມຽນບໍ່ໃຫ້ໝົດໄປ ແລະ ເພື່ອໃຫ້ລູກຫຼານລຸ້ນສືບທອດຮູ້ໄດ້ວັດທະນະທຳຂອງເຜົ່າໃຫ້ຍືນຍົງຕະຫຼອດໄປ. ມາຮອດປີ 1992 ທາງເຈົ້າກົກເຈົ້າເຫຼົ່າ ຜູ້ຊົງຄຸນວຸດທິຂອງເຜົ່າ ຈຶ່ງປຶກສາຫາລືກັນ ສ້າງຕັ້ງເປັນສະມາຄົມອິວມຽນເມືອງໄຊຍະບູລີຂຶ້ນ ເພື່ອເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນຈົນຮອດປັດຈຸບັນນີ້. ມາຮອດປີ 2026 ນີ້, ສະມາຊິກສະມາຄົມມີທັງໝົດ 184 ຄອບຄົວ, ຈຳນວນພົນ 1,200 ຄົນ. ຈາກນັ້ນ, ທ່ານ ອາເມ ຊົງເຢຍເລັງ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ງານບຸນສືບສານວັດທະນະທຳເຜົ່າອິວມຽນ ປະຈຳປີ 2026. ພ້ອມດຽວກັນນີ້, ແຂກຍັງໄດ້ທ່ຽວຊົມການວາງສະແດງສິນຄ້າ ເປັນຕົ້ນ ໂສ້ງເສື້ອ, ເຄື່ອງປະດັບເອຍ້ອງຕ່າງໆ, ວິຖີຊີວິດຂອງຊົນເຜົ່າອິວມຽນ ແລະ ຊົມການແຂ່ງຂັນກິລາປະເພດຕ່າງໆ.